ເຊິ່ງເປັນສິ່ງທີ່ຫາໄດ້ຍາກ. ຄົນເຮົາພໍຈະໄດ້ກັບມາເກີດມາເປັນມະນຸດ ຫຼື ຊິໄດ້ເກີດມາເປັນມະນຸດ ກໍຍາກພໍແລ້ວແມ່ນບໍ່? ເກີດມາແລ້ວຊິໄດ້ພໍ້ພະພຸດທະສາສະໜາກໍຍາກອີກ. ໄດ້ພໍ້ແລ້ວຊິມີຄວາມເຫຼື້ອມໃສໃນພຸດທະສາສະໜາແຮ່ງຍາກຕື່ມ. ບາງຄົນພໍ້ພຸດທະສາສະໜາຄຳສອນ ແຕ່ບໍ່ມີຄວາມເຫຼື້ອມໃສ ບໍ່ມີສັດທາ. ບາງຄົນສັດທາແຕ່ວ່າບໍ່ໜັກແໜ້ນ. ຊິຍ່າງເຂົ້າມາງຽງຫູຟັງພະທຳຄຳສັ່ງສອນ, ຄຳບອກຄຳສອນ ອັນໃດເປັນອັດ ອັນໃດເປັນທຳ ແລ້ວນຳໄປປະພຶດປະຕິບັດກໍຍາກຂຶ້ນຕື່ມນະ. ແຕ່ວ່າຖ້າເຮົາໄດ້ ຄວນພູມໃຈເດ້ ແມ່ອອກແມ່ຕູ້. ຄິດເບິ່ງ ຖ້າໄລ່ໃນບ້ານເຮົາກໍໝື່ນບໍ່ຮອດບໍ່? 400 ເນາະ 400 ຫຼັງຄາ ແມ່ນບໍ່? ອ້າວ ຫັ້ນນະ ເຮົາຍັງມີໃນ 400 ນັ້ນເດ້ ທີ່ມານີ້ນະ 400 ຫຼັງຄາ. ຄິດເບິ່ງ ອັນຄວາມວ່າເຮົາໄດ້ມັນຕ່າງໝູ່ ຄວາມເສຍສະຫຼະຂອງເຮົາສ່ຳໃດ ແມ່ນບໍ່ລະ? ແຕ່ອາຈານເວົ້າຢູ່ຕະຫຼອດ ຜູ້ໃດກໍມີວຽກ ຜູ້ໃດກໍມີລູກ ຫັ້ນນະ ຜູ້ໃດກໍມີທຸລະຂອງຕົນເອງ ແຕ່ວ່າເຮົາສະຫຼະມັນໄດ້ ໂດຍຊິເຫດຜົນໃດກໍຕາມ ຂໍຍ້ອງຍໍຊົມເຊີຍນຳ ອະນຸໂມທະນາບຸນນຳແຕ່ເຮົາເຮັດໄດ້ຫັ້ນນະ. ອັນນີ້ໄລ່ແຕ່ໃນບ້ານເຮົາ ຖ້າແມ່ນໃນປະເທດໄດ້ແຮ່ງຫຼາຍຂຶ້ນຕື່ມ ກໍບໍ່ແມ່ນທໍ່ແຕ່ວ່າມີເຮົາທີ່ວ່າປະຕິບັດ ໝ່ອງອື່ນເພິ່ນກໍເຮັດຫຼາຍຫັ້ນນະ. ແຕ່ວ່າຖ້າຈະທຽບກັບຝ່າຍທີ່ມັກຝັກໃຝ່ໃນການປະຕິບັດ ກັບຝ່າຍທີ່ຝັກໃຝ່ຄືອອກຫ່າງຈາກສິນຈາກທຳນີ້ ຄືຝ່າຍຕົວຫຼັງນີ້ຫຼາຍກ່ອນ. ອອກຫ່າງຈາກສິນຈາກທຳນີ້ຫຼາຍ. ຄົນທີ່ຍ່າງເຂົ້າຫາພະທຳຄຳສັ່ງສອນ ເອົາຕົນເຂົ້າມາປະພຶດປະຕິບັດນີ້ມີໜ້ອຍ ທຽບປັດຈຸບັນ ທັງໂລກນີ້ ບໍ່ແມ່ນແຕ່ປະເທດເຮົາຫັ້ນແຫຼະ ຫັ້ນນະ ຖ້າທຽບກັນໜ້ອຍ.